ການຄວບຄຸມລາຄາສິນຄ້າໄລຍະສົ່ງທ້າຍປີເກົ່າຕ້ອນຮັບປີໃໝ່ນີ້, ໂດຍສະເພາະຢູ່ທາງແຂວງຈຳປາສັກ, ທາງເຈົ້າໜ້າທີ່ກວດກາການຄ້າ ແລະ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ໄດ້ລົງເຄື່ອນໄຫວຕິດຕາມລາຄາສິນຄ້າ ແລະ ແນະນຳຜູ້ປະກອບການຄ້າຂາຍບໍ່ໃຫ້ສວຍໃຊ້ໂອກາດກັກຕຸນສິນຄ້າໄລຍະປີໃໝ່ສາກົນນີ້. ໃນວັນທີ 30 ທັນວາ 2025 ນີ້, ເຈົ້າໜ້າທີ່ກວດກາການຄ້າ ຂະແໜງການຄ້າພາຍໃນ ພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ນຳໂດຍທ່ານ ສົມພາວັນ ສີລາເພັດ ຮອງຫົວໜ້າຂະແໜງການຄ້າພາຍໃນ ພ້ອມດ້ວຍພະນັກງານວິຊາການທີ່ກ່ຽວຂ້ອງ ໄດ້ລົງເຄື່ອນໄຫວຕິດຕາມກວດກາ ແລະ ແນະນຳຜູ້ປະກອບການ ແລະ ຊາວຄ້າຂາຍຢູ່ໃນຕະຫຼາດໃໝ່ປາກເຊ, ສູນການຄ້າຕັງຈະເລີນ ແລະ ຮ້ານມິນິມາກໃນນະຄອນປາກເຊ ບໍ່ໃຫ້ສວຍໃຊ້ໂອກາດກັກຕຸນສິນຄ້າເພື່ອປັ່ນປ່ວນຂຶ້ນລາຄາ. ພ້ອມກັນນີ້ ໄດ້ແນະນຳໃຫ້ຜູ້ປະກອບການທຸລະກິດ, ຊາວຄ້າ ນຳເອົາສິນຄ້າຂອງຕົນອອກມາຈຳໜ່າຍໃນລາຄາປົກກະຕິ ຕາມທີ່ໄດ້ປະຕິບັດໄລຍະທີ່ຜ່ານມາ, ຫ້າມກັກຕຸນສິນຄ້າ ຫຼື ສວຍໃຊ້ໂອກາດຂຶ້ນລາຄາຕາມລຳພັງໃຈ. ສິນຄ້າທີ່ນຳມາວາງຈຳໜ່າຍ ຕ້ອງຮັບປະກັນຄວາມປອດໄພຕໍ່ຜູ້ບໍລິໂພກ, ຕ້ອງຕິດສະຫຼາກສິນຄ້າເປັນພາສາລາວ, ຕິດປ້າຍລາຄາສິນຄ້າ ແລະ ຄ່າບໍລິການເປັນເງິນກີບ ແລະ ການຕິດປ້າຍລາຄານັ້ນ ຕ້ອງສະແດງໃຫ້ລູກຄ້າເຫັນໄດ້ງ່າຍ ແລະ ຈະແຈ້ງຊັດເຈນ ເພື່ອຄວາມສະດວກໃຫ້ແກ່ຜູ້ຊົມໃຊ້, ບໍ່ໃຫ້ນຳເອົາສິນຄ້າເສຍຄຸນ ຫຼື ໝົດອາຍຸ ແລະ ບໍ່ໄດ້ຕິດສະຫຼາກເປັນພາສາລາວມາວາງຈຳໜ່າຍ. ສ່ວນການຈຳໜ່າຍກະຕ່າຂອງຂວັນ, ກະຕ່າອວຍພອນ ໃຫ້ຜູ້ປະກອບການຂຽນທີ່ຢູ່ ພ້ອມເບີໂທລະສັບຂອງຮ້ານຕິດໃສ່ ເພື່ອຄວາມສະດວກໃນການພົວພັນ ແລະ ປະສານງານຂອງເຈົ້າໜ້າທີ່. ສຳລັບຫົວໜ່ວຍຜູ້ປະກອບການທີ່ຂາຍກະຕ່າຂອງຂວັນ ຕ້ອງຕິດສະຫຼາກຢ່າງຈະແຈ້ງ ນັບແຕ່ຈຳນວນສິນຄ້າ, ຊະນິດສິນຄ້າ, ວັນເດືອນປີໝົດອາຍຸ, ຮ້ານທີ່ຂາຍກະຕ່າຂອງຂວັນ ພ້ອມເບີໂທຕິດຕໍ່. ນອກຈາກນັ້ນ, ສິນຄ້າທີ່ມາປະກອບຕ້ອງເປັນສິນຄ້າຕົງປົກ, ດ້ານນອກກົງກັນກັບດ້ານໃນ. ກໍລະນີຫາກເຈົ້າໜ້າທີ່ພົບເຫັນການລະເມີດ, ຈະໄດ້ນຳໃຊ້ມາດຕະການຕາມກົດໝາຍ ແລະ ລະບຽບການການຄ້າຕ່າງໆຢ່າງເຂັ້ມງວດ. ສ່ວນຜູ້ຊົມໃຊ້ໃນການເລືອກຊື້ສິນຄ້າປະເພດກະຕ່າຂອງຂວັນ ຄວນເລືອກຊື້ຈາກຮ້ານທີ່ໜ້າເຊື່ອຖືໄດ້, ມີບິນຊື້ຂາຍ ຫຼື ຫຼັກຖານການໂອນເງິນ. ກໍລະນີທີ່ໄດ້ຮັບຜົນກະທົບ ຫຼື ສິນຄ້າບໍ່ໄດ້ຄຸນນະພາບ ຫຼື ອື່ນໆ, ສາມາດແຈ້ງຂໍ້ມູນໂດຍກົງຕໍ່ເຈົ້າໜ້າທີ່ກວດກາການຄ້າ ພະແນກອຸດສາຫະກຳ ແລະ ການຄ້າແຂວງ ໄດ້ທີ່ໝາຍເລກໂທລະສັບ 020 9651 983 ໂຕ ແລະ 020 5873 54 ໂຕ. ການເຄື່ອນໄຫວໃນຄັ້ງນີ້ ແມ່ນປະຕິບັດຕາມແຈ້ງການຂອງພະແນກອຸດສາຫະກຳ ແລະ ການຄ້າແຂວງຈຳປາສັກ ເລກທີ 2367/ພອຄຈສ ເລື່ອງ ຫ້າມກັກຕຸນສິນຄ້າ ແລະ ສວຍໃຊ້ໂອກາດຂຶ້ນລາຄາສິນຄ້າຕາມລຳພັງໃຈ ໃນໄລຍະແຕ່ນີ້ຮອດໄລຍະປີໃໝ່ສາກົນ ຄ.ສ. 2026 ແລະ ບຸນປີໃໝ່ຂອງຊາວຈີນ ແລະ ຊາວຫວຽດນາມ. ຈຸດປະສົງກໍເພື່ອເຮັດໃຫ້ລາຄາສິນຄ້າໃນທ້ອງຕະຫຼາດມີສະຖຽນລະພາບທາງດ້ານລາຄາ, ເຮັດໃຫ້ສັງຄົມມີຄວາມສະຫງົບ, ທັງເປັນການປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້ ແລະ ບໍລິການ, ຫຼີກເວັ້ນການສວຍໃຊ້ໂອກາດຂຶ້ນລາຄາສິນຄ້າ ແລະ ຄ່າບໍລິການຕາມລຳພັງໃຈ.